ລ່າສຸດລາວ ແລະ ໄທ ໄດ້ມີການປຶກສາຫາລືພັດທະນາສີມືແຮງງານໃຫ້ກັບແຮງງານ ສປປ ລາວ ກ່ອນທີ່ຈະໄປຂາຍແຮງງານຢູ່ປະເທດໄທ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນມື້ນີ້ເອງເຮົາຈະມາເວົ້າເຖິງແຮງງານລາວທີ່ໄປຂາຍແຮງງານຢູ່ປະເທດໄທເນາະ. ເພາະວ່າໃນປັດຈຸບັນກະຕ້ອງຍອມຮັບເລີຍວ່າ ລາວຖືວ່າເປັນປະເທດໜຶ່ງທີ່ໄປຂາຍແຮງງານຢູ່ປະເທດໄທ ແລະ ທາງຊ່ອງຂອງເຮົາເອງກະໄດ້ນຳສະເໜີກ່ຽວກັບຂໍ້ມູນໂຕນີ້ໄປຫຼາຍຄັ້ງແລ້ວເນາະ. ຫວັງວ່າທ່ານຜູ້ຊົມກະຈະໄດ້ຮັບຊົມຮັບຟັງໄປພ້ອມໆກັນ. ກະຄືມື້ນີ້ເອງ ທາງການລາວ ແລະ ກະທາງການໄທເນາະ ໄດ້ມີການປຶກສາຫາລືກ່ຽວກັບດ້ານການພັດທະນາຝີມືແຮງງານໃຫ້ກັບແຮງງານໂບກ ແຮງງານກໍ່ເນາະ ກ່ອນທີ່ຈະໄປຂາຍແຮງງານຢູ່ປະເທດໄທ. ອັນນີ້ກະຖືວ່າເປັນເລື່ອງທີ່ດີ ເພາະວ່າກະຄືຢ່າງທີ່ເຮົາຮູ້ນັ້ນແຫຼະ ຄົນລາວທີ່ໄປຂາຍແຮງງານຢູ່ປະເທດໄທ ສ່ວນຫຼາຍກະຈະເປັນແຮງງານທີ່ເຮັດວຽກກ່ຽວກັບການກໍ່ສ້າງເນາະ ແລ້ວກະການບໍລິການທົ່ວໄປ ເປັນກຳມະກອນວ່າຊີ້ຊະ ຢ່າງທີ່ເຮົາຮູ້ໆກັນຢູ່. ແລະ ທາງການລາວ ແລະ ທາງການໄທເອງກະໄດ້ມີການປຶກສາຫາລື ກະມີການຢາກໃຫ້ພັດທະນາຝີມືແຮງງານລາວ ກ່ອນທີ່ຈະໄປຂາຍແຮງງານຢູ່ປະເທດໄທ. ກະແຮງງານລາວນີ້ໄປຂາຍແຮງງານຢູ່ປະເທດໄທ ກະມີການລາຍງານຂ່າວອອກມາວ່າໃນຊ່ວງ 2022 ຫາ 2024 ທີ່ຜ່ານມາ ມີແຮງງານລາວໄປເຮັດວຽກຢູ່ປະເທດໄທ ພາຍໃຕ້ລະບົບ MOU ແມ່ນປະມານ 200,000 ກວ່າຄົນເນາະ. ອັນນີ້ກະຖືວ່າຫຼາຍແຮງ. ກະຄືໃນຊ່ວງສົງການຫັ້ນແຫຼະ ມີແຮງງານລາວກັບມາຫຼິ້ນເທດສະການປີໃໝ່ຢູ່ທີ່ປະເທດຕົວເອງ ຖືວ່າເຮັດໃຫ້ ບຂສ ແໜ້ນເນາະ. ມີແຮງງານລາວກັບມາລາວ ກັບມາຫຼິ້ນເທດສະການປີໃໝ່ກັບຄອບຄົວ ຖືວ່າຫຼາຍເຕີບ. ແລະ ບັດນີ້ເນາະ ເຮົາມາເບິ່ງໃນຂ່າວທີ່ເຂົາເຈົ້າໄດ້ຂຽນເອົາໄວ້ໃນກອງປະຊຸມຫັ້ນນະ ແລ້ວເຮົາຈະອ່ານໃຫ້ທ່ານຜູ້ຊົມໄດ້ຟັງ. ກະຄືຂໍ້ມູນໂຕນີ້ເຮົາຈະເອົາມາຈາກເສດຖະກິດການຄ້າ. ກອງປະຊຸມພົບປະສອງຝ່າຍລະຫວ່າງກະຊວງແຮງງານ ແລະ ສະຫວັດດີການສັງຄົມ ສປປ ລາວ ແລະ ຄະນະກຳມາທິການແຮງງານວຸດທິສະພາແຫ່ງລາຊະອານາຈັກໄທ ເຊິ່ງໄດ້ຈັດຂຶ້ນໃນວັນທີ 25 ເມສາ 2025 ນີ້ ເພື່ອປຶກສາຫາລືວຽກງານດ້ານການຮ່ວມມືພັດທະນາສີມືແຮງງານ. ຝ່າຍລາວນຳໂດຍທ່ານ ພົງໄຊ ສັກອິນທະລາດ ຮອງນາຍົກລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ຝ່າຍໄທນຳໂດຍທ່ານ ວິລັດ ຮັກພັນ ປະທານກຳມາທິການແຮງງານວຸດທິສະພາແຫ່ງລາຊະອານາຈັກໄທ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນກອງປະຊຸມຄັ້ງນີ້ໄດ້ປຶກສາຫາລືບາງບັນຫາສຳຄັນ ເປັນຕົ້ນການຮ່ວມມືດ້ານພັດທະນາສີມືແຮງງານ ໂດຍຮ່ວມສ້າງຄວາມເຂັ້ມແຂງໃຫ້ແກ່ຄະນະກຳມະການຮັບຜິດຊອບວຽກງານຮັບຮູ້ມາດຕະຖານຝີມືແຮງງານເຊິ່ງກັນແລະກັນ, ໄດ້ສົມທຽບມາດຕະຖານສີມືແຮງງານ ຂະແໜງການກໍ່ສ້າງເຄຫະສະຖານ ສາຂາອາຊີບຊ່າງກໍ່ ແລະ ສາຂາອາຊີບຊ່າງໂບກ ພາຍໃຕ້ໂຄງການຮັບຮູ້ສີມືແຮງງານອາຊຽນ ລະຫວ່າງລາວ ແລະ ໄທ. ການຮ່ວມມືການຈ້າງງານແຮງງານໃນໄລຍະປີ 2022 ຫາ 2024 ເຊິ່ງມີຜູ້ອອກແຮງງານເດີນທາງໄປເຮັດວຽກຢູ່ປະເທດໄທ ພາຍໃຕ້ລະບົບ MOU ຈຳນວນ 200,000 ກວ່າຄົນ. ສຳລັບປີ 2024 ກະຊວງແຮງງານໄດ້ຈັດສົ່ງແຮງງານລາວໄປເຮັດວຽກຢູ່ປະເທດໄທ ໂດຍສະເພາະໃນຂົງເຂດອຸດສາຫະກຳ, ຂົງເຂດກະສິກຳ ແລະ ການບໍລິການ 100,000 ກວ່າຄົນ. ແລະ ສຳລັບທິດທາງແຜນການຮ່ວມມືໃນຕໍ່ໜ້າ ສະເໜີໃຫ້ສອງຝ່າຍສົມທົບຝ່າຍໄທ ເພື່ອຢັ້ງຢືນ ແລະ ຮັບຮອງເອົາຜົນການສົມທຽບມາດຕະຖານສີມືແຮງງານຂະແໜງກໍ່ສ້າງເຄຫະສະຖານ ສາຂາອາຊີບຊ່າງກໍ່ ແລະ ຊ່າງໂບກ ທີ່ໄດ້ດຳເນີນການສົມທຽບສຳເລັດໃນໄລຍະທີ່ຜ່ານມາ ແລະ ສືບຕໍ່ສົມທົບກະຊວງແຮງງານ ແລະ ພາກສ່ວນທີ່ກ່ຽວຂ້ອງຂອງໄທ ເພື່ອຈັດຕັ້ງປະຕິບັດໂຄງການຝຶກສີມືແຮງງານ ສາຂາອາຊີບບໍລິການໃຫ້ແຮງງານລາວ ກ່ອນທີ່ຈະໄປເຮັດວຽກຢູ່ປະເທດໄທ. ພ້ອມນັ້ນຍັງສະເໜີໃຫ້ຝ່າຍໄທຊ່ວຍຊຸກຍູ້ພາກສ່ວນທີ່ກ່ຽວຂ້ອງ ເພື່ອສືບຕໍ່ການປຶກສາຫາລື ແລະ ປັບປຸງເນື້ອໃນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືແຮງງານລະຫວ່າງລັດຖະບານລາວ ແລະ ລັດຖະບານໄທ ສະບັບເຊັນທີ່ປີ 2016 ແລະ ຂໍ້ຕົກລົງວ່າດ້ວຍການຮ່ວມມືການຈ້າງງານແຮງງານລາວ ແລະ ໄທ ສະບັບເຊັນທີ່ 2017 ໂດຍສະເພາະຈະໄດ້ລົງເລິກຄົ້ນຄວ້າບາງມາດຕາທີ່ເຫັນວ່າເນື້ອໃນບໍ່ສອດຄ່ອງກັບການປະຕິບັດໂຕຈິງໃນສະພາບປັດຈຸບັນ, ສືບຕໍ່ປະສານສົມທົບສ້າງກົນໄກການປະສານງານ ແລະ ການຮ່ວມມືເພື່ອຄົ້ນຄວ້າປຶກສາຫາລືຄວາມເປັນໄປໄດ້ໃນການລົງເລິກຮ່ວມມືໃນແຕ່ລະດ້ານ ເຊັ່ນ ດ້ານການພັດທະນາສີມືແຮງງານ, ດ້ານການຄຸ້ມຄອງແຮງງານ ແລະ ດ້ານປະກັນສັງຄົມລະຫວ່າງສອງປະເທດ ເພື່ອເປັນການຈັດຕັ້ງປະຕິບັດຜັນຂະຫຍາຍໃນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືແຮງງານລາວ-ໄທໃຫ້ກວ້າງຂວາງ ແລະ ເລິກເຊິ່ງຕາມສະພາບເງື່ອນໄຂຂອງແຕ່ລະໄລຍະ, ລວມທັງຈະສືບການຈັດຕັ້ງປະຕິບັດໂຄງການກໍ່ສ້າງສູນພັດທະນາສັງຄົມມິດຕະພາບລາວ-ໄທ ທີ່ສອງລັດຖະບານໄດ້ລົງນາມຮ່ວມກັນໃນປີ 2015 ແລະ ເພື່ອເປັນການຜັນຂະຫຍາຍເນື້ອໃນຜົນສຳເລັດການພົບກັນຂອງສອງນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ລັດຖະມົນຕີແຫ່ງລາຊະອານາຈັກໄທ ຄັ້ງທີ 20 ກຸມພາ 2025 ທີ່ຜ່ານມາ. ແລະ ທີ່ຜ່ານໄປກໍຄືເນື້ອໃນຂ່າວທີ່ທາງເສດຖະກິດການຄ້າເຂົາເຈົ້າໄດ້ຂຽນເອົາໄວ້. ສະຫຼຸບແລ້ວກໍຄືທາງການລາວ ແລະ ທາງການໄທຈະໄດ້ມີການຮ່ວມມືເນາະ ພັດທະນາຝີມືແຮງງານລາວ ກ່ອນທີ່ຈະໄປເຮັດວຽກຢູ່ປະເທດໄທ ກໍຢາກໃຫ້ແຮງງານລາວມີສີມືແຮງງານໃນລະດັບໜຶ່ງເນາະ. ຢ່າງເຊັ່ນ ທາງການໄທ ຫຼືວ່າທາງການລາວກໍຈະເລັ່ງສຸມໃສ່ໃນການພັດທະນາດ້ານການບໍລິການ ແລະກະການກໍ່ສ້າງເຄຫະສະຖານ ສາຂາອາຊີບຊ່າງກໍ່ ແລະກະຊ່າງໂບກເນາະ. ເພາະວ່າກໍຄືຢ່າງທີ່ເຮົາເວົ້າໄປແຫຼະ ແຮງງານທີ່ໄປເຮັດວຽກຢູ່ປະເທດໄທ ສ່ວນຫຼາຍກໍຈະຢູ່ໃນກຳມະກອນເຮັດວຽກກໍ່ສ້າງ ແລະກະງານບໍລິການຢູ່ໃນໂຮງຈັກໂຮງງານ ການຂາຍເຄື່ອງຢູ່ໃນກະເສດຕະກອນ ໄປເຮັດໄຮ່ເຮັດຫຍັງນຳເຂົາເຈົ້າຫັ້ນນະເນາະ ເຮັດແບບສວນເຮັດຫຍັງນຳຄົນໄທຫັ້ນນະ. ແລ້ວກໍຕໍ່ມາກໍຈະເປັນພວກແບບຢູ່ນຳຮ້ານເບາະ ຂາຍເຄື່ອງທົ່ວໄປຈັ່ງຊີ້ກໍມີຄືກັນເນາະ. ບາງຄົນກໍໄປຢູ່ເປັນແມ່ບ້ານກໍມີຄືກັນ ກໍແລ້ວແຕ່ ສ່ວນຫຼາຍຈະໄປເປັນກຳມະກອນເນາະ ຕາມທີ່ເຮົາເຂົ້າໃຈ. ໃນປັດຈຸບັນນີ້ກໍຕ້ອງຍອມຮັບເລີຍເນາະວ່າ ລາວນີ້ເພິ່ງພາປະເທດໄທຫຼາຍເນາະ ບໍ່ວ່າຈະເປັນການໄປຂາຍແຮງງານຫຍັງຕ່າງໆເນາະ ເຮັດໃຫ້ແຮງງານລາວນີ້ແຫ່ໄປຂາຍແຮງງານຢູ່ປະເທດໄທນີ້ ຖືວ່າແຕ່ລະປີນີ້ຂົນເງິນກັບປະເທດນີ້ບໍ່ໜ້ອຍເດ້ເນາະ ແຕ່ລະປີເນາະ. ເພາະວ່າການທີ່ເຂົາເຈົ້າໄປເຮັດຢູ່ພຸ້ນ ມັນໄດ້ເງິນຫຼາຍເດ້ ໄດ້ເງິນຫຼາຍກວ່າເຮັດວຽກຢູ່ລາວເດ້. ໃຜທີ່ໄປແລ້ວໄດ້ກໍດີໃຈນຳ ແຕ່ທາງທີ່ດີໄປແລ້ວກໍຕ້ອງສຶກສາກົດລະບຽບ ກົດໝາຍຂອງເພິ່ນເນາະ ວ່າມີຂໍ້ຫວງຫ້າມຫຍັງແດ່ ວ່າຈະເປັນອາຊີບທີ່ເຂົາເຈົ້າສະຫງວນໄວ້ໃຫ້ຄົນໄທເຮັດບໍ ຫຼືວ່າຫຍັງຕ່າງໆເນາະ ເຮົາກໍຕ້ອງສຶກສາເອົາໄວ້ ເພື່ອທີ່ຈະບໍ່ໄດ້ມີຜົນກະທົບກັບຕົວເອງເນາະ. ອັນນີ້ກໍຝາກເຕືອນເອົາໄວ້ ເພາະວ່າເຮົາກໍເຕືອນໄປຫຼາຍຄລິບແລ້ວ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານໃດທີ່ມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.